ໄປສາມເລີຍ. ໂດຍ. ໃຜນ້ອຍໃຜໃຫຍ່ບາດນີ້? ເຖົ້າກວ່າໝູ່ບໍ່? 22 ປີ. ອັນນີ້ 20 ນີ້ເດ້. ຮະ 16 ບໍ່? ວ່າ ໂອ້ ບໍ່ໄດ້ບັງ ບໍ່ໄດ້ຫຍັງ ເພາະວ່າ ໄມ້ອ່ອນ ອ່ອນ ອັນນີ້ມັນກໍຊິ ແມ່ນບໍ່ໜໍ່ໄມ້ນີ້? ມັນຫົວຂ່ານັ້ນ. ຫົວຂ່າ. ເອົາ ກິນໄດ້ບໍ່? ແກງໄດ້ບໍ່? ເອົາຟືນມາແຕ່ເຮືອນພຸ້ນເນາະ. ໂດຍ ເພາະວ່າຟືນຢູ່ນີ້ແບບເຮົາບໍ່ໄດ້ຜາ. ໂອ້ ອຶບ ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາ ກະຢູ່ບ້ານຊ່ອງເຮືອນຊານຂອງນ້ອງປັອບເດີ ພີ່ນ້ອງເດີເນາະ. ເອົາ ເນາະ ຫ່າງຫາຍກັນໄປຫຼາຍມື້ ທາງບ່າວເຜິ້ງກະບໍ່ໄດ້ຄ່ອຍລົງຄລິບ ພີ່ນ້ອງເນາະ ເພາະວ່າໝົກໝຸ່ນຢູ່ກັບຄາດກັບໄຖ ໄຮ່ນາຕາກ້າ ພີ່ນ້ອງເນາະ ຢ້ານບໍ່ທັນຟ້າທັນຝົນເນາະ. ເອົາ ຂຶ້ນມາມື້ນີ້ພ້ອມທັງອາຈານລາວ ແລ້ວກະທາງບ່າວບຸນສາລະວັນເພິ່ນ ພີ່ນ້ອງເນາະ. ເອົາ ມາກະຄືງຽບໆເຫງົາໆແທ້ລະບັດນີ້ ບໍ່ ທາງບ່າວບຸນບ້ານປ່າເພິ່ນເນາະ ມານັ່ງຖ້າແຕ່ຈັກໂມງແລ້ວນີ້? ມາດົນເຕີບເລີຍນະ. ເອົ້າ ເນາະ ໂດຍ ສະບາຍດີທາງບ່າວບຸນບ້ານປ່າເພິ່ນ ພີ່ນ້ອງເນາະ. ມື້ນີ້ທີມງານຊິພາກັນຊື້ທີ່ໃຫ້ນ້ອງເພິ່ນບໍ່? ວ່າຊັ້ນແຫຼະເນາະ. ໂອ້ຍ ພີ່ນ້ອງເນາະ ເຮົາຄືວ່າທາງບ່າວບຸນເພິ່ນໂອ້ລົມມານຳທາງ ຄືວ່າປະມານ 3 ໂມງ 4 ໂມງພຸ້ນແຫຼະເນາະ. ໄດ້ນະ. ໂດຍ ນັດນາຍບ້ານເນາະ. ໂດຍ ບາງເທື່ອຄາດເຄື່ອນອີກ ເພາະມື້ນີ້ກໍວັນອາທິດເນາະ. ກໍຢາກຢູ່ຄົບເລີຍເນາະ ຫາ ໂດຍ ກິນກັນເດ້. ທັກທາຍເດີພີ່ນ້ອງເດີເນາະ ກັບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍອີກເຊັ່ນເຄີຍ ພີ່ນ້ອງເນາະ. ເອົາເນາະ ລໍຖ້າທາງນ້ອງເພິ່ນກ່ອນເນາະ ທາງນ້ອງປັອບ ບໍ່ໄດ້ພົບພໍ້ກັນຕັ້ງວ່າຫຼາຍມື້ເນາະ ຈັກເປັນແນວໃດ. ເອົາ ທາງບ່າວບຸນຂຶ້ນມາມື້ວານນີ້ບໍ່ ຫຼືວ່າມື້ຊືນນີ້? ມື້ວານ. ມື້ວານນີ້ເນາະ ພ້ອມທັງລຸງເຮີມເພິ່ນນຳ. ມີໃຜແດ່ຂຶ້ນມາມື້ວານ ບ່າວບຸນ? ສາມຄົນກັບບ່າວໄລ. ໂອ້ ບ່າວໄລກໍເອົາລົດຂຶ້ນທ້າຍລົດນຳ. ບໍ່ ບໍ່ໄດ້ມາ. ເອົາແຕ່ລົດລຸງເຮີມ. ໂອ້ ໂດຍ ໂດຍເນາະ. ເອົາ ວັນອາທິດນ້ອງເພິ່ນຢູ່ເຮືອນຢູ່ດອກ ພີ່ນ້ອງເນາະ ມື້ນີ້ ແຕ່ວ່າເພິ່ນຍັງໄປ ຊິວ່າແນວໃດ ໄປໃນເມືອງ ໃນເມືອງໜ້ອຍໜຶ່ງ ວ່າຊັ້ນຊະ ພີ່ນ້ອງເນາະ. ຄືວ່າເພິ່ນໄປບ້ານສາແລວນີ້ແຫຼະ ພີ່ນ້ອງເນາະ. ເອົາ ຄອງຄອຍຖ້ານ້ອງເພິ່ນຈັກໜ່ອຍ ພີ່ນ້ອງ ທີມງານເຮົາກໍຍັງມາບໍ່ທັນຄົບດອກເນາະ. ຍັງອາຈານລາວກັບບ່າວບຸນສາລະວັນເພິ່ນຍັງນັ່ງກິນເຂົ້າຢູ່ຮ້ານຄົງຮ້ານຄ້າເພິ່ນພຸ້ນແຫຼະ ພີ່ນ້ອງເນາະ. ເພາະເພິ່ນຫ່າງຫາຍຈາກການຖ່າຍຄລິບໄປສອງສາມມື້ ພີ່ນ້ອງເນາະ ກໍເລີຍເອົາຢືມມໍໄຊ ຫຼືວ່າລົດຈັກທາງອາຈານລາວເພິ່ນມາກ່ອນ ພີ່ນ້ອງເນາະ. ເອົາ ລໍຖ້ານ້ອງເພິ່ນກ່ອນເນາະ. ໂອ້ ພາກັນມາແຕ່ໃສເດ້ເນາະ ພີ່ນ້ອງເອີຍ. ສາມສາວບາດນີ້ເນາະ. ອໍ ໂຕ ມາແຕ່ຫາໜໍ່ໄມ້ບໍ່? ຫ້ວຍ ຄືໄດ້ໜໍ່ໄມ້ມານຳຫັ້ນນະ. ໃຜມາແຕ່ຫາໜໍ່ໄມ້ນະ? ສະບາຍດີ. ໂດຍ ສະບາຍດີເຈົ້າ. ໂດຍ. ໂຕ ຫ້ວຍ ຄືມາປິດໜ້າປິດຕາແທ້ຫັ້ນ ຢ້ານລົມບໍ່? ຮະ? ຜູ້ເນາະ. ບ້ານດຽວກັນບໍ່ລະ? ບໍ່ແມ່ນ. ຫື? ບໍ່ແມ່ນ ແຕ່ວ່າເປັນໝູ່ກັນ. ໂອ້ ເປັນໝູ່ກັນຊື່ໆ. ໂດຍ ໄດ້ຫຍັງມາມື້ນີ້? ໜໍ່ໄມ້. ແກງໜໍ່ໄມ້. ແກງອາບັງ. ອາບັງ. ໂອ້ ເນາະ ກະຫຍັງກໍ ຄືຢູ່ມື້ນີ້ມີປາແດກເນາະ. ມີປາແດກ. ກິນຈີນອາບັງ. ກິນເຂົ້ານຳກັນກ່ອນ. ບໍ່ຟ້າວເມືອເດີ. ກິນເຂົ້ານຳກັນບໍ່ອ້າຍ ຊິບໍ່ເວົ້າຄືພີ່ຕາຍອະລະໄທເບິ່ງ. ຮະ? ເວົ້າຄືພີ່ຕາຍອະລະໄທເບິ່ງ. ກິນເຂົ້ານຳກັນບໍ່ອ້າຍ ຊີ້ນະ. ເອົາ ເວົ້າຫຍອກນ້ອງເພິ່ນຊື່ ພີ່ນ້ອງເນາະ. ພາກັນມາແຕ່ບ້ານໃດນີ້? ບ້ານສະແລວ. ບ້ານສະແລວ. ມານຳກັນເບິດສາມນີ້ບໍ່? ອັນວ່າຮຽບຮ້ອຍແລ້ວບໍ່ ອັນເລື່ອງອັນນີ້ນະ ອັນວ່າໄປນາຍບົງນາຍບ້ານນີ້? ໂດຍ ຮຽບຮ້ອຍແລ້ວ. ເພິ່ນມາຈັກໂມງ? ທາງບ່າວບຸນສາລະວັນນັດວ່າປະມານ 3 ໂມງ. ແຕ່ຊົວຢູ່ບໍ່ມື້ນີ້? ແບບວ່າ 100% ຢູ່ບໍ່ວ່າຊິໄດ້ຊື້? ກະບໍ່ຮູ້ຄືກັນ ແຕ່ທາງອ້າຍເພິ່ນບອກແຕ່ວ່າຊິເຂົ້າມາຊື້ຕອນປະມານ ຫຍັບມາອີກກໍໄດ້ ມາ ຢ້ານນ້ອງເພິ່ນແດດເດ້. ຫຍັບມາພີ້ ຫຍັບມາພີ້. ເປັນຫຍັງດອກເນາະ. ເຊັກຢູ່ໃນ ເຊັກຢູ່ໃນ. ເອົາ ມີແຕ່ວ່າ ບໍ່ຮູ້ວ່າຊິຮ້ອຍຫຼືບໍ່ຮ້ອຍຕອນນີ້ເນາະ ແຕ່ວ່າຟັງເບິ່ງ 3-4 ໂມງ. ໂດຍ. ເພາະວ່າທາງບ່າວບຸນສາລະວັນໂທຫານາຍບ້ານບໍ່? ວ່າທາງບ່າວບຸນສາລະວັນ ເຈົ້າໄປແລ້ວ ໄປແລ້ວ ເພິ່ນບອກວ່າ ທາງນາຍບ້ານເພິ່ນວ່າໄດ້ຊະລະ ເພິ່ນບອກວ່າໃຫ້ແຈ້ງປະມານ 3-4 ໂມງ ແລ້ວທາງນາຍບ້ານຂ້ອຍກໍເລີຍໄປແຈ້ງ ເພາະວ່າຂ້ອຍກໍບໍ່ໄດ້ໄປ. ໂອ້ ເຮືອນນາຍບ້ານຢູ່ໃສ? ຢູ່ລຸ່ມຂອງລຸງບໍ່ເຄີຍນັ້ນແຫຼະ. 3 ຫຼື 4 ໂມງ. ຢູ່ໃສເກາະ? ເຮືອນເພິ່ນນະ. ໂດຍ. 3-4 ໂມງ. ອ້າຍມາຕອນທຳອິດ. ອໍ ໃນຮົ່ມມ່ວງຫັ້ນບໍ່? ໂດຍ ໂດຍເນາະ. ຊິບໍ່ແມ່ນກໍບໍ່ຈັກ ບໍ່ຮູ້ຄືກັນ. ເອົາ ບໍ່ເປັນຫຍັງເນາະ ໃຫ້ທາງນ້າບ່າວເພິ່ນແລ່ນໃຫ້ໂຕນີ້ກໍແລ້ວກັນພີ່ນ້ອງເນາະ. ໂດຍ. ລຸ້ນເບິ່ງນຳກັນຍາມມື້ແລງວ່າຊິຂະໜາດໃດ ສ່ຳໃດເນາະ. ມັນຕ້ອງແທກຄັກແນ່ເດ້. ໂດຍ. ໂດຍ. ຕ້ອງແທກຄັກແນ່ ຕ້ອງ ເອົາ ມື້ວານມື້ກ່ອນຄືວ່າເຫັນອັນທີມງານພາກັນຕັດໄມ້ຕັດຕອກຢູ່ໃສຊັ້ນ? ຕັດໄມ້ຢູ່ໃສ? ຈັກແລ້ວເພິ່ນພາກັນຖາງຫຍັງຢູ່ໃສຊັ້ນ? ທາງບ່າວຕູນນະ. ໂດຍ. ທາງຢູ່ນີ້. ໂອ້ ທາງຢູ່ຫັ້ນ. ເພິ່ນຊິແທກຮອດໃສຊະ? ຍັງບໍ່ຮູ້ ຖ້າໃຫ້ມາກ່ອນວ່າຊິແທກ ເຂົາຊິໃຫ້ປະມານສ່ຳໃດ. ໂດຍ. ເນາະ ໄປເບິ່ງນຳກັນກ່ອນເນາະ. ໂດຍ. ອັນນີ້ໝູ່ກັນໄປສາມເລີຍ. ໂດຍ. ໃຜນ້ອຍໃຜໃຫຍ່ບາດນີ້? ເຖົ້າກວ່າໝູ່ບໍ່? ເອົ້າເນາະ ອາຍຸຫຼາຍກໍເຖົ້າກວ່າໝູ່ເນາະ. ຈັກປີ ຈັກປີແຕ່ລະຄົນ? 22 ປີ. ອັນນີ້ 22 ປີ ອັນນີ້ 20 ນີ້ເດ້. 16. ຮະ 16 ບໍ່? ວ່າ ເຈົ້າວ່າຊິຫົວບໍ່ບຸນ? ໂຢ ເນາະ ເວົ້າໄດ້ 16. ໂອ້ ໝູ່ຮຽນນຳກັນເນາະ. ເປັນລຸ້ນນ້ອງເດ້. ຮະ? ເປັນລຸ້ນນ້ອງ ແຕ່ວ່າເຕີບໃຫຍ່ກວ່າເຂົາແມ່ນແນວໃດ ເຕີບໄວ. ໃຫຍ່ໄວວ່າຊັ້ນຊະເນາະ. ໂດຍ. ໝູ່ໃດ ໝູ່ແບບໄປຫຼິ້ນນຳກັນຊີ້ບໍ່? ແມ່ນ. ໂດຍ. ໝູ່ກັນເບິດເລີຍ ແຕ່ວ່າໄລ່ເລ່ຍກັນເນາະ. ຜູ້ນີ້ຊິນ້ອຍກວ່າໝູ່ເນາະ. ໂດຍ ເພາະວ່າໄປເຮັດວຽກນຳກັນເນາະ ແບບ ເຮັດວຽກຢູ່ໃສ? ແຕ່ກີ້ຢູ່ບ້ານດົງ ແຕ່ວ່າດົນແລ້ວ. ໃຈດີ ໂດຍເນາະ. ເອົາ ມີແຕ່ວ່າໃຫ້ນ້ອງເພິ່ນໄປຫາດັງຟືນດັງໄຟ ແກງໜໍ່ໄມ້ພຸ້ນແຫຼະຊັ້ນເນາະ. ພໍດີແລ້ວນີ້ເນາະ ກິນແກງໜໍ່ໄມ້ ຖ້າເພິ່ນມາ ອັນນີ້ ມາອັນ ໃຜຊິເປັນຄົນແກງບັດນີ້? ຮັບເປັນແມ່ຄົວເນາະ. ຊື່ໃດລະ ຊື່ໃດເຈົ້າ? ຊື່ອ້ອຍ. ນ້ອງອ້ອຍ. ໂດຍ. ອັນນີ້ນ້ອງປັອບ ອັນນີ້ເດ້ ຊື່ແນວໃດຊະ? ນ້ອງນ້ຳເພິ່ນ ບໍ່ແມ່ນນ້ອງນ້ຳເພິ່ນເຊເດ້ເນາະ. ບໍ່ແມ່ນພີ່ນ້ອງເນາະ. ຈັ່ງວ່າບໍ່ຮູ້ກັນ ຈັກຊິໃຫ້ສາຍານ້ອງເພິ່ນແນວໃດພີ່ນ້ອງເນາະ. ເອົາ ໃຫ້ປ້າລຸງເພິ່ນຕັ້ງສາຍາໃຫ້ເອງເພິ່ນພີ່ນ້ອງເນາະ. ເອົາໄປ ເອົາ ໃຜຊິເປັນອັນຄົນຈຸໄຟ? ເຫັນຢູ່ເຮືອນຍາມ ເພິ່ນກໍຢູ່ນີ້. ເອົາແລ້ວແຕ່ນ້ອງສະດວກເລີຍກໍໄດ້. ມັນແບບມັນຮ້ອນ. ຮ້ອນບໍ່? ໂດຍເນາະ ຢ້ານຂຶ້ນໄປສາມສີ່ຄົນ ເພາະວ່າໂຍນລົງຫັ້ນແຮງອີກກວ່ານີ້ເນາະ. ມັນຮ້ອນກໍຢູ່ຫັ້ນ ໝ່ອງກໍໜໍ່ໄມ້ເນາະ. ແມ່ນ ມັນບໍ່ພໍກັບປອກເອົາໜໍ່ໄມ້ນັ້ນນະ ມັນກຳລັງມີພໍດີ. ມັນກຳລັງມີພໍດີ ເນາະ. ໂດຍ. ໄປກິນຢູ່ໃສ ຢູ່ເຮືອນຍ່າຂ້ອຍ. ໂດຍ ເຮືອນຍ່າກໍໄດ້ ເອົາແລ້ວແຕ່ສະດວກເລີຍເນາະ. ໃສ່ເຮືອນຍ່າເພິ່ນຢູ່ໃສ ຢູ່ພຸ້ນບໍ່? ອັນນີ້ບໍ່? ໄປສັນຍາງຍ່າງ. ໄປ ໄປເນາະ. ມື້ນີ້ສາມແມ່ຄົວເນາະ ບໍ່ແມ່ນປາກະປ໋ອງນະ. ມັນເປັນປາກະປ໋ອງບໍ່? ແມ່ນປາກະປ໋ອງເນາະ ໜໍ່ໄມ້ຄູ່. ໜໍ່ໄມ້ຄູ່. ໜໍ່ໄມ້ກີ້ນະ. ໂອ້ ອັນນີ້ເປັນເຮືອນຍ່າເພິ່ນພີ່ນ້ອງເນາະ. ກໍບໍ່ໄກກັນປານໃດ. ຢູ່ນີ້ບໍ່ຮ້ອນບໍ່? ບໍ່ ຢູ່ນີ້ແລ້ວມັນ ໂອ້ ປາມັນງັດຢູ່ນີ້ເນາະ ຄັກອີ່ຫຼີນະ. ປາມັນອອກແລ້ວເນາະ. ໃສ່ຫຍັງຂ້ອຍເບິ່ງຢູ່ບໍ່ບຸນ? ຍັງນີ້ນະ ດຳປາໄດ໋. ອັດດັງບໍ່ນີ້? ແມ່ນ ອັດຕາດຳນ້ຳໄດ໋. ອັດດູ. ຂ້ອຍອັດບໍ່ເປັນແລ້ວ. ມາ ອັດເອົາ. ເຈັບນະ. ໂອ້ຍ ບໍ່ໄດ້ ບໍ່ໄດ້ເນາະ ຕ້ອງໃສ່ນ້ຳ. ອໍ ຮ້ອນ. ເອົາ ໃຫ້ເພິ່ນ ໃສ່ຫ້ອງຄົວເພິ່ນເບິ່ງຢູ່ ໃສ່ກ່ອນເນາະ. ເນາະ ຫ້ອງຄົວເພິ່ນໝູ່ບ້ານໃດນີ້ກໍມີແຕ່ຮູເລີຍເນາະ. ປູສາດ ປູສາດ ແລ້ວກໍເອົາເຫັດກະຕຸນມາລ້າງກ່ອນໄດ້ເນາະ ແຊ່ນ້ຳກ່ອນໄດ້ເນາະ. ເຫັດກະຕຸນເນາະ ຊ່ອຍກັນ ສາມແມ່ຄົວ. ບໍ່ແມ່ນປາກະປ໋ອງເດ້. ປາກະປ໋ອງ ໜໍ່ໄມ້ຂີກ. ໜໍ່ໄມ້ຂີກ. ເອົ້າ ແມ່ຄົວໜໍ່ໄມ້ຂີກເນາະ. ເອົາ ໄພ ໂອ້ ບໍ່ໄດ້ກິນງ່າຍດອກ ເພື່ອຊິສຸມໄຟ ເພື່ອຊິຕົ້ມອີກເນາະ ອີກດົນເຕີບຢູ່ດອກ ພໍດີ 4-5 ໂມງແລງພຸ້ນແຫຼະເນາະ ຍັງຕົ້ມອີກ. ໜໍ່ໄມ້ຍັງບໍ່ໄດ້ທຸບບໍ່ ຫຼືວ່າແກງເລີຍນີ້? ທຸບກ່ອນບໍ່? ໂອ້ ເອົາ ຖ້າເບິ່ງຊາມແມ່ຄົວເພິ່ນພີ່ນ້ອງເນາະ. ເອີຍ ຕ້ອງມານັ່ງເຮັດຢູ່ນີ້ແລ້ວ ຈັ່ງບໍ່ຮ້ອນເນາະ. ຢູ່ຫັ້ນຮ້ອນ ຢູ່ນີ້ຮ້ອນກວ່າໜ້ອຍໜຶ່ງເນາະ ມັນແຮມແດດ. ເອົາໄປຊັ້ນໄປ ຂຶ້ນໄປໂລດນ້ອງ ຂຶ້ນໄປໂລດ. ລະວັງເດີ ມີ ລະວັງຫັກບໍ່? ຂຶ້ນມາຢຽບໂລດ. ເອົາລ້າງແມ່ໜໍ່ໄມ້ນີ້. ໂອ້ ຍັງມີຊ້ອນໄປໃສ່ບໍ່ນີ້ນະ? ໃສ່ຢູ່ຫັ້ນຊິໄດ້ບໍ່ປາ? ນີ້ບໍ່ ຊ້ອນບໍ່ໄດ້ໃສ່. ໂອ້ ເພິ່ນເອົາອັນ ເອົາຕາກບໍ່ໃຫ້ມອດກິນຊື່ໆ. ໂອ້ຍ ບ່າວບຸນກໍໄດ້ ໃສ່ ໄຟເພິ່ນກໍບໍ່ໄດ້ດັບຕະຫຼອດຈັກເທື່ອເດ້ ເຂົາເບິ່ງ ບໍ່ມີມອດ ລຸ້ນນີ້ມີແຕ່ເປົ່າຂຶ້ນເລີຍເດ້. ເອົາ ມື້ນີ້ຕາມແມ່ຄົວຊິໂຊຝີມືແກງກະຈີນນະບັງ ສູດກາລະສິນ ກາລະສິນເພິ່ນຊິໃສ່ ກາລະສິນເພິ່ນຊິແກງໜໍ່ໄມ້ໃສ່ຫົວສີໄຄໄດ໋. ແມ່ນບໍ່? ແມ່ນ. ອັນຫົວຫອມນີ້ ຫົວຫອມນີ້ຢູ່ຝັ່ງໄທເພິ່ນກໍໃສ່ຄືກັນ ແລ້ວແຕ່ຜູ້ມັກວ່າຊັ້ນຊະ. ໃສ່ຫຍັງກໍໄດ້ເນາະ. ໂດຍ ແຕ່ຢ່າລືມໃສ່ໝໍ້. ກ່ອນອື່ນຕ້ອງຈາງໄຟຕົ້ມໜໍ່ໄມ້ກ່ອນເນາະ. ໂອ້ ເນາະ ໜໍ່ໄມ້ກໍງາມຈ້ຳເນາະ. ໄຄດອກ ມັນໜໍ່ໄມ້ອ່ອນໆຢູ່ ຕົ້ມຈືດໄວຢູ່ດອກ. ທຸບມັນແຮງຈືດໄວບ່າວບຸນ. ເອົາ ໂອ້ ໄມ້ຂ້ອຍຢູ່ພຸ້ນ. ໜໍ່ໄມ້ຫຍັງເພິ່ນເອີ້ນນີ້? ຮະ? ໜໍ່ໄມ້ໄຟໄໝ້. ອໍ ໜໍ່ໄມ້ທີ່ຂຶ້ນມາໃໝ່ແລ້ວມັນຕໍ່ໄຟຫັ້ນເນາະ. ໜໍ່ໄມ້ໄຟໄໝ້. ໜໍ່ໄມ້ໄຟໄໝ້. ເອົາ ກະກຽມຊ່ອຍກັນຄົນລະໄມ້ຄົນລະມືເນາະ. ອັນນີ້ຄືເຫັດກະຕຸ່ນແຫ້ງ. ຕ້ອງແຊ່. ໂອ້ ອັນນີ້ໃຫ້ນ້ອງແຊ່ກ່ອນກໍໄດ້ນີ້ເນາະ. ເພື່ອມັນຊິຂຸຍ ນ້ອງນະ ເຫັດມິກກີ້ເມົາ. ຢູ່ນີ້ບໍ່ຮ້ອນ ມັນຕິດ ແມ່ນ ມັນແຄບເນາະ. ແມ່ນຄວາມລາວເດ້ ບໍ່ຮ້ອນນີ້ເນາະ ຢູ່ຫັ້ນມັນແດດເດ້. ຢູ່ນີ້ສັງກະສີມັນສູງ ມັນບໍ່ແຫ້ມຫັ້ນນະ ວ່າງ່າຍໆຊະ. ຫຶ? ໂທລະສັບໃຜ? ໂທລະສັບເອື້ອຍ ໂອ້ຍ ຕົກ ໃຜຕົກໃສ່? ຕົກໃສ່ຂີ້ສີ ຄືວ່າໄດ້ຍິນຕຶ້ງຢູ່. ເປັນໄດລະ ມັນຈະໄປສຽບແລ້ວບໍ່? ຈຸ່ມນ້ຳຮ້ອນມັນຂຶ້ນໄວບໍ່? ສຽບຕັ້ງແຕ່ມື້ອ້າຍຕັ້ງໃຫ້ ຕອນເຊົ້າມາກໍໄປສຽບ. ໂດຍ ແມ່ບໍ່ໄປສຽບຫຼືເຈົ້າ? ແມ່ ຂ້ອຍບໍ່ທັນ ໄປສູດມັນດີເນາະ. ເປັນຕາຕິດຢູ່ບໍ່ເນາະ? ຈຸ່ມນ້ຳຮ້ອນມັນຊິຂຶ້ນໄວບໍ່? ໂອ້ ມັນຊິຍືງໄວເນາະ. ໂດຍ ເຮົາບັດໃສ່ນ້ຳຊື່ເນາະ. ໂດຍ ທາງເພິ່ນເຮັດຫຍັງເກາະ? ຈຸ່ມນ້ຳຮ້ອນ. ໂອ້ ແມ່ນແລ້ວ ຈຸ່ມນ້ຳຮ້ອນມັນຊິໄວກວ່າເດ້. ເຮັດດັງໄຟບໍ່ຕິດເນາະ ເມື່ອກີ້ ພັບຕັດໄປໜ້ອຍໜຶ່ງເນາະ. ຈຸ່ມນ້ຳມາເມື່ອກີ້ນີ້ ທຸບເອົາສາກທຸບເອົາລະ. ນ້ຳປະປາບໍ່? ວັນນີ້ບໍ່ໄດ້ໃຊ້ນ້ຳປະປາ. ຖາມແມ່ຄົວ ຖ້າວ່າແຊບນີ້ ໃຜເດ້ເນາະເປັນຄົນເຮັດ? ຖ້າວ່າບໍ່ແຊບນີ້ ໃຜເດ້ຊິເປັນຄົນເຮັດບາດນີ້ເນາະ? ໂດຍ ເລື່ອງແກງໜໍ່ໄມ້ນີ້ ຄຳວ່າ ຕ້ອງໃສ່ປາແດກຫຼາຍໆບໍ່ ບ່າວບຸນ? ຄຳວ່າມີປາແດກມັນບໍ່ແຊບເດ້. ອັນນີ້ມີເດີ ມີເນາະ ມີເນາະ ມື້ນັ້ນມີບໍ່ແຊບເນາະ. ກິນຕາມມີຕາມເກີດເນາະ ມື້ນັ້ນເນາະ. ຮ້ອນພີ່ນ້ອງເອີຍເນາະ ຮ້ອນແດດ ຄົນບໍ່ປານໃດດອກ ໂທລະສັບນັ້ນແຫຼະ ເອົາໃຈຍາກ. ມັນຮ້ອນແບບອົບອ້າວດີເນາະ. ໂອ້ໂຫ ເປັນໃດບ້ານນ້ອງໃຈດີບໍ່ບຸນ? ໂອ້ຍ ມີງົບມາເພີ່ມແລ້ວບໍ່? ບໍ່ມີຫຍັງເລີຍ. ເອົາ ງຽບເຫງົາ. າງຂ້ອຍຍັງ 7 ລ້ານຄືເກົ່າ ຍັງບໍ່ມີຄວາມຄືບໜ້າທາງຂ້ອຍກໍໄດ້. ໃຫຍ່ເນາະ ມື້ນີ້ ເຮີ້ຍ ສະໄໝ ມີສາມແມ່ຄົວມາໂຊຝີມືເຮັດແກງໜໍ່ໄມ້ສູ່ບ່າວບຸນບ້ານປ່າກິນເດີພີ່ນ້ອງເດີເນາະ. ໂອ້ຍ ບໍ່ໄດ້ກິນງ່າຍເນາະ. ເຂົ້າຕົ້ມນີ້ຕິ ເຂົ້າຕົ້ມເຂົ້າຫຍັງອີກເນາະ. ເພິ່ນເຕີບຢູ່ເນາະ. ມັນຮ້ອນໄດ໋ ກໍມັນໄດ້ນັ່ງຢູ່ນອກ ລົມເຢັນເນາະ. ເອົາໝໍ້ໃຫຍ່ນະ ມັນຈັ່ງຄົນ ມັນຄົນສະບາຍ. ເອົາໂຕກວ້າງຫັ້ນແຫຼະເນາະ ໂຕກວ້າງມັນຈັ່ງເຮັດງ່າຍແດ່. ທາງນ້ອງນ້ຳບໍ່ໄດ້ອອກມາຫານ້ອງປັອບເພິ່ນບ່ອຍບໍ່? ຄືບໍ່ຄ່ອຍເຫັນຫັ້ນນະ. ບໍ່ ດົນມາເທື່ອ ດົນມາເທື່ອເນາະ. ທາງສາວອ້ອຍນີ້ແຮ່ງບໍ່ເຄີຍເຫັນເລີຍ. ລາວຢູ່ບ້ານນີ້ບໍ່? ສະແລວ. ອໍ ບ້ານສະແລວ. ເນາະ ເຄີຍເຫັນຈຸມ້າຢູ່ຕິເນາະ ຢູ່ບ້ານສະແລວ. ເຄີຍເຫັນຢູ່ເນາະ ເພາະວ່າຢູ່ບ້ານສະແລວດົນຢູ່ ທາງທີມງານກໍໄດ້ພີ່ນ້ອງເນາະ. ໂອ້ ບໍ່ເຄີຍເຫັນເຮົາ. ເປັນນ້ຳປະປາບໍ່ ຫຼືວ່ານ້ຳໃດ? ນ້ຳປະປາ ແຕ່ວ່າອັນນັ້ນຄືນ້ຳບາດານເນາະ. ນ້ຳປະປານີ້ກໍຊິໄຄກວ່ານ້ຳບາດານຢູ່ເດ້ ຖ້າວ່າເຮົາເຮັດແຕ່ງກິນກໍໄດ້ ເພາະວ່າຕະກອນມັນຊິບໍ່ຫຼາຍເດ້ ບ່າວບຸນ. ແມ່ນບໍ່? ແມ່ນເດ້. ນ້ຳປະປານີ້ຈະຂຸ່ນນະ ຈະຂຸ່ນ. ອໍ ຝົນຕົກກໍຈະຂຸ່ນແລ້ວອະ. ແຕ່ວ່າເລື່ອງເປັນຕະກອນນີ້ ນ້ຳບາດານຊິເປັນຕະກອນເປັນໜິ້ວ. ໂອ້ ຕາຢ້ານເບິ່ງ ເປັນຄາບເນາະ. ແມ່ນ ເປັນຄາບຫີນປູນນະ. ໂອ້ ບໍ່ໄດ້ພໍ້ກັນຕັ້ງວ່າຫຼາຍມື້ເນາະ ນາງນ້ອງປັອບເພິ່ນ. ຈັກມື້? ແມ່ນ ເມືອບ້ານ ເມືອໄຖນາ ເມືອເຮັດນາເດ້ ເມືອຫວ່ານເຂົ້າ. ຫວ່ານແລ້ວລະບໍ່? ແລ້ວແຫຼະ ເຫຼືອແຕ່ນາຕີນບ້ານດຳເພິ່ນວ່າ ແລ່ເຂົ້າຂ້ອຍກໍໄດ້. ເອົາ ມີແຕ່ວ່າຈັກໜ້ອຍນະ ປະມານ 3 ໂມງ 4 ໂມງ. ສາລະວັນມາແລ້ວແມ່ນບໍ່? ມາແລ້ວ ມາແລ້ວ ເພິ່ນຍັງແວ່ກິນເຂົ້າຢູ່. ຈັ່ງນັ້ນເພິ່ນມາ ມາພ້ອມຂ່າວດີເດ້ມື້ນີ້. ໂອ້ ລາວມີດອກຈຳປາເນາະ ຂອງແທ້ບໍ່ ຫຼືວ່າ ຂອງປອມ? ອໍ ຂອງມັນຕິດມາກັບກິບເນາະ. ຄືໃສ່ນ້ຳຫຼາຍແທ້? ອຸ່ນໜໍ່ໄມ້ເດ້. ເນາະ ປ່ຽນກັນຄຸມໄຟເນາະ. ທາງນ້ອງນ້ຳມືທຸບໜ້ອຍເນາະ ທຸບຢ່າງດຽວ. ແລ້ວ ແລ້ວແຫຼະເນາະ. ມີແຕ່ຕົ້ມ ຕົ້ມແມ່ນ ໂອ້ ບໍ່ໄດ້ບັ້ງ ບໍ່ໄດ້ຫຍັງເລີຍ ເພາະວ່າໜໍ່ໄມ້ອ່ອນ ອ່ອນ ມັນກໍຊິ ແມ່ນບໍ່ໜໍ່ໄມ້ນີ້? ມັນຫົວຂ່ານັ້ນ. ຫົວຂ່າ. ເອົາ ກິນໄດ້ບໍ່? ແກງໄດ້ບໍ່? ໄດ້ ແກງໃສ່ໜໍ່ໄມ້ກໍໄດ້ເນາະ. ໄປຫາຫຍັງທາງນັ້ນ? ຮະ ລືມຈອງບໍ່ຈັກ. ລືມຈອງບໍ່? ໂຕ ໄປເອົາຟືນມາແຕ່ເຮືອນພຸ້ນເນາະ. ໂດຍ ເພາະວ່າຟືນຢູ່ນີ້ແບບເຮົາບໍ່ໄດ້ພາ. ຄັນຊັ້ນເນາະ ທາງອ້າຍກໍຊິຂໍຕົວລ່ຳລາກ່ອນເດີນ້ອງປັອບເດີ ເນາະ. ມາແລ້ວ ອ້າຍຊິເຂົ້າມາໃໝ່ເດີເນາະ. ໄປແລ້ວເນາະ ສະບາຍດີ. ເດີນທາງປອດໄພ. ໂດຍ ໂດຍເນາະ. ດຽວພຸ້ນແຫຼະ ໂດຍເນາະ. ມາໃໝ່ ແລ້ວມື້ແລງພຸ້ນແຫຼະຊິເຂົ້າມາໃໝ່ເນາະ ເບິ່ງທີ່ເບິ່ງທາງນ້ອງ ພໍດີໜໍ່ໄມ້ ເນາະ. ໄປກັນເດີນ້ອງນ້ຳເດີເນາະ ແກງແຊບໆເດີ. ຊິໄປອັນທຸລະຂ້າງນອກກ່ອນເນາະ. ໂດຍ ໂດຍ ໂດຍ. ເອົາ ພີ່ນ້ອງເນາະ ພົບກັນຄລິບໜ້າເນາະ. ສຳລັບຄລິບນີ້ ຂອບມຸກຂອບໃຈທີ່ເຂົ້າມາຮັບມາຊົມຊ່ອງຢູທູບ ບ່າວເຜິ້ງໄຄຫຼ້າຄືເກົ່າ ພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ໄປແລ້ວເດີເຈົ້າ ສະບາຍດີເຈົ້າ.